ດິນທຳມະຊາດທີ່ວ່າຫຼາຍຄົນມອງຂ້າມໄປແລ້ວເນາະ. ດິນທຳມະຊາດມີດີຫຍັງແດ່? ມື້ນີ້ພົບກັບຂ້າພະເຈົ້າ ທອງສອນ ເທບຈະເລີນ ທີ່ວ່າຈະແນະນຳໃຫ້ກັບທ່ານ ຫຼືວ່າທຸກທ່ານໄດ້ເຂົ້າໃຈວ່າດິນທຳມະຊາດມີດີຫຍັງແດ່ເນາະ. ຫຼັກໆກໍຄືເຮົາຈະໄດ້ຢູ່ກັບທຳມະຊາດ, ສຳຜັດກັບທຳມະຊາດເນາະ, ບໍ່ວ່າຈະເປັນໝອກບໍເນາະ, ເຮົາເປີດປະຕູປຶບແບບນີ້ ເຮົາກໍຊິເຫັນແບບພູຜາປ່າໄມ້ເນາະ, ເຮົາກໍຊິເຫັນທິວທັດທຳມະຊາດແບບນີ້ເນາະ. ບໍ່ຄືກັບວ່າດິນໃນເມືອງເນາະ, ຄົນໃດທີ່ວ່າຢູ່ໃນເມືອງແບບນີ້ກໍແນ່ນອນແລ້ວ ເຮົາກໍຈະສຳຜັດວ່າຄວາມອີ່ຫຍັງແດ່, ຄວາມອຶດອັດ, ບໍ່ເຫັນພູຜາປ່າໄມ້ແບບນີ້ເນາະ. ຕອນນີ້ເນາະ ກໍຖືວ່າເຮົາມີດິນທີ່ວ່າຫາກຽມຊິເປີດໃໝ່ໆແບບນີ້ເນາະ. ດິນໂຕນີ້ກໍຖືວ່າເປັນດິນທຳມະຊາດອີ່ຫຼີເນາະ, ເໝາະກັບຄົນທີ່ວ່າຢາກສຳຜັດກັບທຳມະຊາດ, ຫ່າງຈາກໃນເມືອງພຽງແຕ່ 1 ກິໂລເທົ່ານັ້ນເນາະ, ແລ້ວກໍສະດວກສະບາຍເນາະ. ຕອນນີ້ດິນອ້ອມແອ້ມນັ້ນກໍມີແຕ່ຄົນທີ່ວ່າເຂົາເຈົ້າຈັບຈອງໄປໝົດເນາະ, ແຕ່ວ່າດິນໂຕນີ້ເຮົາຈັດໃຫ້ຄົນທີ່ວ່າຢາກຢູ່ທຳມະຊາດ, ຢາກສຳຜັດກັບທຳມະຊາດ, ຢາກເຫັນທິວທັດທີ່ງົດງາມກັບທຳມະຊາດເນາະ. ເພື່ອບໍ່ພາດຂໍ້ມູນດີໆແບບນີ້ ຢ່າລືມຝາກກົດໄລ ກົດແຊ ແລ້ວກໍກົດຕິດຕາມ. ສຳລັບຄົນໃດທີ່ສົນໃຈຢາກໄດ້ດິນ, ເຮືອນ, ຄອນໂດ ແລ້ວກໍກົດຕິດຕາມ ແລ້ວກໍພົບກັນໃນຄລິບຕໍ່ໄປ. ສຳລັບມື້ນີ້ຂອບໃຈ, ສະບາຍດີ.